ຊຸມເຈົ້າຊິໄປຄຶດອີ່ຫຍັງຫຼາຍກັບເລື່ອງພວກນີ້ນະ. ເວລາ ສ່ວນຫຼາຍຊິເປັນເມສເຊັດທີ່ສົ່ງມາບອກວ່າເນາະ ຢ່າງເຊັ່ນ ບາງຊີ້ເນາະ ວ່າ ເອີ ນາງ ເຂົາເວົ້າໃສ່ເຈົ້າວ່າ ແປັບ ຄໍຈົນແຫບ ກໍຊິປະມານຈັ່ງຊີ້ເນາະ ເຂົາເວົ້າໃສ່ເຈົ້າເປັນກອກເປັນແກ້ວບໍ່ນີ້ເນາະ ເປັນຄົນທີ່ທໍລະຍົດຊາດ ຈັ່ງຊັ້ນຈັ່ງຊີ້ ເຊິ່ງຊຸມເຈົ້າຊິໄປສົນໃຈຫຍັງ ກໍຮູ້ຢູ່ເຟສກໍເປັນເຟສປອມ ເປັນເຟສປອມຂອງຜູ້ທີ່ບໍ່ຫວັງດີ. ຄັນເຮົາເຫັນອອກມາໂຈມຕີ ອອກມາເວົ້າ ອອກມາແບບວ່າຮຽກຮ້ອງນັ້ນນີ້ ເຂົາກໍສະໜັບສະໜູນ ໂອ້ຍ ຖືກແລ້ວ ເອົາໂລດ ເອົາເລີຍ ມັນກໍສະໜັບສະໜູນ ວ້າຍ ຈະເວົ້າຈະແມ່ນຖືກວ່າ ມັນກໍໄປຕັດຕໍ່ຄລິບເຮົາ ເຮັດຄືວ່າເຮົານີ້ເວົ້າໃສ່ລັດຖະບານ ທີ່ຈິງເຮົາກໍບໍ່ໄດ້ເວົ້າ ເຮົາກໍມີແຕ່ວ່າ ເຮົາຂໍນຳເດີ ຈັ່ງຊີ້ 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 ຈຸດນັ້ນຈຸດນີ້ເດີ ສົມມຸດ ຈັ່ງຊີ້ເນາະ ມັນກໍໄປຕັດຕໍ່ ມັນກໍໄປເຮັດຄືແບບວ່າເຮົານີ້ດ່າລັດຖະບານ ມັນກໍໄປຕັດ ມັນໄປດ່າຈັ່ງຊີ້ ມັນກໍໄປເວົ້າຈັ່ງຊີ້ ແລ້ວບັດທີນີ້ ອັນ ເຮົາອອກມາບອກວ່າ ຊຸມເຈົ້າ ຄືເມື່ອກີ້ນີ້ ຄລິບກ່ອນນີ້ ຂ້ອຍຮູ້ທີ່ມັນເວົ້າໃສ່ຂ້ອຍນີ້ ຂ້ອຍອອກມາເວົ້າວ່າ ຊຸມເຈົ້ານະກໍເປັນລາວນອກແລ້ວ ຂ້ອຍວ່າ ສັນຊາດເຈົ້າກໍບໍ່ແມ່ນສັນຊາດລາວແລ້ວ ເຈົ້າມີຊິຕິເຊັນຂອງອາເມລິກາ ຫຼືວ່າປະເທດໃດກໍແລ້ວແຕ່ ເຈົ້າໃຊ້ ເຈົ້າຖືພາສະປອດຂອງເຂົາ ຄືຂ້ອຍ ຂ້ອຍເປັນຄົນລາວ ຂ້ອຍມີບັດປະຈຳ ບັດກູກໍຈະແມ່ນສະຫຼາຍ ຫຼາຍກະດອກກະເດ ເບິ່ງແປັບ ບັດນີ້ກໍຈະຫຼາຍກະດອກກະເດ ເລືອກກ່ອນແປັບ ຈັກຢູ່ໃບໃດ ນີ້ ຊຸມເຈົ້າມີອັນນີ້ບໍ່? ຂ້ອຍຖາມແດ່ ຊຸມເຈົ້າມີບໍ່ອັນນີ້? ມີບໍ່? ຄັນມີ ເຮົາເປັນປະຊາຊົນລາວ ເຮົາມີຊິຕິເຊັນລາວ ເຂົ້າໃຈບໍ່? ເຂົາບໍ່ມີ ແລ້ວເຂົາມາເວົ້າແນວນັ້ນ ມາເວົ້າແນວນີ້ ບັກເທີ ບັກກິນນ້ຳກ່ອນແປັບ ແລ້ວຊຸມເຈົ້າຊິໄປສົນໃຈຫຍັງ? ເຂົາກໍມີແຕ່ມາປັ່ນປ່ວນຍຸແຍ່ເຮົາຊື່ໆ ແລ້ວກໍບອກວ່າຂ້ອຍລູກຫວຽດລູກແກ້ວຈັ່ງຊັ້ນຈັ່ງຊີ້ ຂ້ອຍເບິ່ງແລ້ວຂ້ອຍກໍຢາກຫົວ ຖາມວ່າ ເອີຍ ເຈ້ນາງ ມຶງຢາກຮ້າຍບໍ່? ມຶງບໍ່ຢາກຮ້າຍບໍ່ ເຂົາດ່າມຶງ? ບໍ່ ກູບໍ່ໄດ້ຢາກຮ້າຍຈັກດີ້ ບໍ່ມີຄວາມຢາກຮ້າຍ ເສີຍໆ ເຮົາຄິດຊະວ່າ ມັນເປັນຄົນທີ່ຢາກປັ່ນປ່ວນ ຢາກເວົ້າໃສ່ເຮົາຊື່ໆ ມັນບໍ່ໄດ້ມີຄວາມໝາຍຫຍັງ. ຄົນເຮົາມັນຊິປາສະຈາກຫຍັງຄົນມາຊັງ? ແມ້ແຕ່ພະພຸດທະເຈົ້າເພິ່ນກໍຍັງບໍ່ໄດ້ປາສະຈາກການນິນທາ ສູ ຍຸບໜໍ ພອງໜໍ ໂອ້ໜໍ ໃດ ຄິດຫຼາຍເນາະ. ຫຼາຍໆຄອມເມັນ ຫຼາຍໆອັນ ຫຼາຍໆຄົນທີ່ອອກມາດ່າ ຄືນາງອັນໜຶ່ງ ມື້ວານມີຄອມເມັນນາງອັນໜຶ່ງ ລາວວ່າ ລາວຖາມວ່າ ເຈົ້າຄືເອົາຜົວຄົນໄທຊະ? ເອົ້າ ມັນສິດທິຂອງກູ ກູຢາກເອົາໃຜມັນກໍເລື່ອງຂອງກູເນາະ. ລູກແກ້ວບ້າຫຍັງເຈ້ນາງ ລູກຜູ້ໄທ ລືມຊາດຊື່ໆ ກູມີໄດ້ລືມຊາດ ກູກໍເປັນຜູ້ໄທຄືດຽວ. ເອົາ ເວົ້າຜູ້ໄທບໍ່ເກັ່ງ ເວົ້າໄດ້ແຕ່ບໍ່ເກັ່ງ ເພາະວ່າເຮົາໃຫຍ່ຢູ່ທາງສະຫວັນມາພີ້ເນາະ ມັນເຮັດໃຫ້ເຮົາແບບ ເວລາເວົ້າແລ້ວມັນແຂງ ມັນເວົ້າບໍ່ໄດ້ບໍ່ໄຫຼ ຄືບັກເທີໃດ ບັກເທີນີ້ ເວົ້ານີ້ໄຫຼເລີຍ ໄຫຼລິໆໆໆ ສ່ຳຂີ້ເຈັບທ້ອງ ເທີເວົ້າຫັ້ນເນາະ. ຄືເຈ້ພັດ ເວລາເວົ້າກະໄດ້ ແຕ່ວ່າມັນແຂງ ໃສ່ມ່ວນ ມັນກໍບໍ່ມ່ວນຄືເຂົາ ວ່າຊັ້ນຊະ. ຄັນຜູ້ໄທແທ້ໆ ເທີມັນຊິມັກເວົ້າເຈ້ ແຕ່ວ່າຜູ້ໄທຊອດກະຈາ ມີແມ່ນ ກໍມີແມ່ນ ຜູ້ໄທຊອດກະຈາ ຜູ້ໄທກະເທີນ. ແລະບັດນີ້ເນາະ ຫຼາຍອັນຫຼາຍແນວ ຊິແບບມີ ສ່ວນຫຼາຍຊິມີຄົນດອກເຂົ້າມາປັ່ນ ມາຍຸແຍ່ ສົ່ງຂໍ້ຄວາມມາວ່າ ອີເຈ້ ມຶງບໍ່ເຫັນບໍ່ ເຂົາເວົ້າໃສ່ມຶງ ອີເຈ້ ດ່າມັນໂລດ ອີເຈ້ ແບບມຶງຈັດການມັນເລີຍ ຈັ່ງຊັ້ນຈັ່ງຊີ້ ອີເຈ້ ຈັ່ງຊັ້ນຈັ່ງຊີ້. ອັນແບບ ບອກໄວ້ ນະ ທີ່ນີ້ເດີ ຂອບໃຈສຳລັບທຸກໆຂໍ້ຄວາມ ແຕ່ມັນບໍ່ໄດ້ຜົນດອກ ມັນບໍ່ໄດ້ໄດ້ຜົນເລີຍ ເພາະວ່າມັນບໍ່ໄດ້ມີປະໂຫຍດອີ່ຫຍັງ. ຂ້ອຍແນມກັບຫຼັງໄປນະ ມັນມີແຕ່ຄວາມໜ້າສົມເພດເວທະນາ ເຊິ່ງຄົນພວກນີ້ມັນບໍ່ມີປັນຍາທີ່ຈະເຮັດຫຍັງໄດ້.